ບ້ານນາຫ່າງໄກແຫ່ງໜຶ່ງ ຊື່ວ່າບ້ານນາດົງ, ຕັ້ງຢູ່ກາງທົ່ງນາ, ອ້ອມຮອບດ້ວຍປ່າໄມ້ໜາແໜ້ນ. ຕອນກາງເວັນມັນເບິ່ງສົດໃສ, ແຕ່ພໍຕົກກາງຄືນ, ທັງບ້ານກໍຈົມໃນຄວາມມືດ ແລະ ຄວາມເຫງົາງຽບ. ມີແຕ່ສຽງກົບຮ້ອງ, ສຽງຈັກຈັ່ນ ແລະ ສຽງລົມພັດຜ່ານໃບໄມ້ ເຮັດໃຫ້ຄົນຟັງແລ້ວຂົນລຸກ. ໃນຄືນໜຶ່ງທີ່ຟ້າມືດຊິດ, ບໍ່ມີແສງເດືອນ, ແມ່ຄຳພອນນອນຢູ່ໃນເຮືອນໄມ້ນ້ອຍໆ ກັບລູກຊາຍອາຍຸ 6 ປີ, ຊື່ວ່ານ້ອຍມີນ. ສາມີຂອງນາງໄປຫາປາຢູ່ທົ່ງ ຍັງບໍ່ກັບມາ. ໃນເຮືອນມີແຕ່ແສງຕະກຽງນ້ອຍໆສັ່ນໄຫວຕາມລົມ. ຈູ່ໆ ແມ່ຄຳພອນໄດ້ຍິນສຽງເບົາໆດັງມາຈາກນອກເຮືອນ, ແມ່ ແມ່! ນາງສະດຸ້ງຕື່ນ, ຫັນໄປເບິ່ງຂ້າງກາຍ, ແຕ່ນ້ອຍມີນບໍ່ຢູ່ໃນທີ່ນອນ. ຫົວໃຈນາງເຕັ້ນແຮງ, ນາງຈັບຕະກຽງແລ້ວເດີນອອກໄປນອກເຮືອນ. ພື້ນດິນເຢັນຊື້ນ ແລະ ມີກິ່ນດິນປົນກັບກິ່ນແປກໆ ຄ້າຍກິ່ນເລືອດ. ນ້ອຍມີນ ຢູ່ໃສ? ນາງຮ້ອງສັ່ນໆ. ບໍ່ມີຄຳຕອບ, ມີແຕ່ສຽງລົມພັດ ແລະ ສຽງໄມ້ສີກັນດັງເອື້ອຍອ້າຍ. ຢູ່ຂ້າງຂັ້ນບັນໄດ, ນາງເຫັນຮອຍຕີນນ້ອຍໆ ປຽກຊື້ນ ລາກອອກໄປທາງປ່າ. ນາງຮ້ອງໄຫ້ ແລ້ວວິ່ງຕາມຮອຍໄປ. ແຕ່ພໍເຖິງຂອບປ່າ, ລົມກໍພັດແຮງ. ຈູ່ໆ ຕະກຽງກໍດັບ. ໃນຄວາມມືດ, ນາງໄດ້ຍິນສຽງຫົວເຮາະເບົາໆດັງອອກມາຈາກປ່າ. ຮາໆໆ ສຽງນັ້ນບໍ່ແມ່ນສຽງຄົນ. ແມ່ຄຳພອນຊາໄປທັງຕົວ ແລ້ວລົ້ມລົງກັບພື້ນ. ເມື່ອເຊົ້າມາ, ຊາວບ້ານພົບວ່ານ້ອຍມີນຫາຍຕົວໄປຢ່າງລຶກລັບ. ຜູ້ເຖົ້າຄົນໜຶ່ງຖອນຫາຍໃຈ ແລ້ວເວົ້າດ້ວຍນ້ຳສຽງສັ່ນວ່າ, ຜີປອບມັນເລີ່ມອອກຫາກິນແລ້ວ. ຮອຍເລືອດຂ້າງປ່າ. ຕອນເຊົ້າແສງອາທິດອ່ອນໆສ່ອງຜ່ານໝອກບາງໆຢູ່ຂອບປ່າ. ຊາວບ້ານນາຄຳມາຊຸມນຸມກັນຢູ່ໜ້າສາລາ. ໜ້າທຸກຄົນຊີດ ແລະ ເຕັມໄປດ້ວຍຄວາມຢ້ານ. ຫຼັງຈາກນ້ອຍມີນຫາຍໄປກາງຄືນ, ບໍ່ມີໃຜນອນຫຼັບຢ່າງສະບາຍ. ຜູ້ໃຫຍ່ບ້ານສົມພອນຖືປືນຍາວ ແລະ ກ່າວດ້ວຍນ້ຳສຽງໜັກແໜ້ນວ່າ, ພວກເຮົາຈະເຂົ້າປ່າໄປເບິ່ງ. ຖ້າມັນແມ່ນຜີປອບຈິງ, ຕ້ອງຮູ້ໃຫ້ແນ່. ຊາວບ້ານຫຼາຍຄົນຖືມີດ, ໄມ້ ແລະ ໄຟສ່ອງ. ທຸກກ້າວທີ່ຍ່າງເຂົ້າປ່າ, ຄວາມເຢັນຊື້ນກໍຍິ່ງເພີ່ມ. ກິ່ນດິນປົນກັບກິ່ນເນື້ອເນົ່າລອຍຕາມລົມ. ໄມ່ດົນພວກເຂົາພົບຮອຍຕີນນ້ອຍໆລາກໄປຕາມດິນຊຸ່ມ. ຮອຍນັ້ນເຂົ້າໄປໃນປ່າໜາທີ່ແສງອາທິດສ່ອງບໍ່ເຖິງ. ນັ້ນແມ່ນຮອຍຂອງນ້ອຍມີນ, ແມ່ຄຳພອນເວົ້າທັງນ້ຳຕາໄຫຼ. ໃຕ້ຕົ້ນໄມ້ໃຫຍ່ກາງປ່າ, ມີຜ້າເສື້ອເດັກນ້ອຍຂາດໆຕິດຢູ່ກິ່ງໄມ້. ເລືອດແຫ້ງເກາະເປື້ອນຈົນມີກິ່ນຄາວ. ຊາວບ້ານຫຼາຍຄົນຂາສັ່ນ, ບາງຄົນຮ້ອງໄຫ້ດ້ວຍຄວາມສົດສອຍ. ຈູ່ໆ ລົມແຮງພັດຜ່ານຈົນໃບໄມ້ສັ່ນກວາງ. ມີສຽງຫົວເຮາະແຫຼມໆດັງຂຶ້ນ. ທຸກຄົນຫັນໄປພ້ອມກັນ. ເທິງໂຂດຫີນສູງ ມີຮ່າງຜູ້ຍິງຜົມຍາວປົກໜ້າ, ຕາແດງສົ່ງແສງ, ປາກເປື້ອນເລືອດສົດ. ນາງຢືນຢູ່ນິ່ງໆ ແລະ ຍິ້ມຢ່າງໜ້າຂະຫຍອງ. ສົ່ງເດັກມາໃຫ້ຂ້ອຍ. ສຽງນາງແຫຼມ ແລະ ເຢັນຊາ. ຜູ້ໃຫຍ່ບ້ານຍົກປືນຂຶ້ນ, ແຕ່ມືກັບສັ່ນ. ກ່ອນຈະລັ່ນໄກ, ຮ່າງນັ້ນກໍຫາຍວັບເຂົ້າໃນຄວາມມືດ. ເຫຼືອແຕ່ຄວາມເຫງົາ ແລະ ຄວາມຢ້ານທີ່ຝັງຢູ່ໃນໃຈ. ຄືນນັ້ນ, ບ້ານນາຄຳໄດ້ຍິນສຽງເດັກຮ້ອງອີກຄັ້ງ ແລະ ມີຄົນຫາຍໄປອີກຄົນໜຶ່ງ. ຫຼັງຈາກເດັກນ້ອຍຫາຍໄປອີກຄົນ, ຄວາມຢ້ານໄດ້ປົກຄຸມທົ່ວບ້ານນາຄຳ. ຕອນກາງວັນ, ບໍ່ມີໃຜກ້າປ່ອຍລູກຫຼານອອກຫຼິ້ນ. ປະຕູເຮືອນທຸກຫຼັງປິດແໜ້ນໜາ. ແມ່ນກະທັ່ງສຽງໝາຫອນຍາມແລງກໍເຮັດໃຫ້ຄົນສະດຸ້ງ. ຜູ້ໃຫຍ່ບ້ານສົມພອນຮຽກຊຸມນຸມດ່ວນ. ໜ້າທຸກຄົນເຕັມໄປດ້ວຍຄວາມໝົດຫວັງ. ຜູ້ເຖົ້າຈັນທາ, ຊຶ່ງເຄີຍເປັນໝໍຜີບູຮານ, ໄດ້ຢືນຂຶ້ນຊ້າໆ. ຜີປອບຕົວນີ້ບໍ່ແມ່ນຜີທຳມະດາ. ມັນເຄີຍເປັນຄົນໃນບ້ານເຮົາ." ທຸກຄົນຕົກໃຈ. ຜູ້ເຖົ້າຈັນທາເລົ່າຕໍ່ວ່າ, ໃນອະດີດມີຜູ້ຍິງຊື່ນາງແພງ ຖືກຊາວບ້ານໃສ່ຮ້າຍວ່າເປັນໝໍດຳ. ນາງຖືກໄລ່ເຂົ້າປ່າ ທັງທີ່ກຳລັງທ້ອງ. ສຸດທ້າຍນາງຕາຍຢ່າງອະເນດ ແລະ ຈິດອາຄາດກາຍເປັນຜີປອບ. ມັນກິນເດັກ ເພາະມັນເຈັບໃຈທີ່ບໍ່ເຄີຍໄດ້ລູກ. ຜູ້ເຖົ້າເວົ້າດ້ວຍນ້ຳສຽງເຢັນ. ທາງດຽວທີ່ຈະຢຸດມັນໄດ້ ຄືພິທີຂັບຜີກາງປ່າໃນຄືນເດືອນດັບ. ຕອນຄ່ຳ, ຊາວບ້ານຮວມຕົວກັນທີ່ຂອບປ່າ, ມີທຽນ, ຂັນນ້ຳມົນ, ໄກ່ດຳ ແລະ ຜ້າຂາວສຳລັບພິທີ. ລົມພັດແຮງຈົນໄຟທຽນສັ່ນໄຫວ. ຜູ້ເຖົ້າຈັນທາເລີ່ມສວດ, ສຽງຄາຖາດັງກ້ອງໃນຄວາມມືດ. ຈູ່ໆ ອາກາດເຢັນຈັດ, ໃບໄມ້ໝຸນວິ່ງໄປມາ. ມີສຽງຫົວເຮາະດັງຂຶ້ນຈາກຫຼັງປ່າ. ຮະ, ພວກເຈົ້າຈະໄລ່ຂ້ອຍບໍ່ໄດ້. ຮ່າງຜີປອບປາກເປື້ອນເລືອດ, ຜົມຍາວລາກດິນ, ຄ່ອຍໆອອກມາຈາກເງົາໄມ້. ຕາຂອງນາງແດງສ່ອງແສງເໝືອນໄຟ. ເດັກນ້ອຍທີ່ຫາຍໄປຖືກມັນລາກອອກມາວາງຕໍ່ໜ້າພິທີ. ບາງຄົນຍັງຫາຍໃຈເບົາໆ. ແມ່ຮ້ອງໄຫ້ຈົນຂາດໃຈ. ຜູ້ເຖົ້າຈັນທາສວດແຮງຂຶ້ນ ແລະ ສາດນ້ຳມົນໃສ່ຮ່າງຜີ. ຜີປອບຮ້ອງກີດສຽງຫຼວງ. ຄວາມມືດຮອບໆສັ່ນໄຫວ. ຊາວບ້ານຊ່ວຍກັນຈຸດໄຟ, ວາງຜ້າຂາວຄຸມຮ່າງມັນ. ຜີປອບດີ້ນພະລົນຢ່າງບ້າຄັ້ງ. ຂ້ອຍຢາກໄດ້ລູກ! ມັນຮ້ອງດ້ວຍຄວາມເຈັບປວດ. ສຸດທ້າຍສຽງກໍງົບຫາຍໄປ. ຮ່າງຜີກາຍເປັນຄວັນດຳ ແລະ ຈາງຫາຍໄປກັບລົມ. ເມື່ອຟ້າເລີ່ມສ່າງ, ບ້ານນາຄຳກັບມາສະຫງົບອີກຄັ້ງ. ແຕ່ຜູ້ເຖົ້າຈັນທາຫັນມາເບິ່ງຂອບປ່າ ແລະ ເວົ້າເບົາໆ, ຜີບໍ່ເຄີຍຫາຍ, ມັນແຕ່ລໍຖ້າເວລາກັບຄືນ.